ໂອ້ ນີ້ກໍຈະເປັນຊຸມໜໍ່ໄມ້. ເຂົ້າຂົ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີເອັຟຊີທັງຫຼາຍ. ນີ້ຢູ່ນາຊ່ວງ 4 ໂມງ. ຫຼັງຈາກມາຂຸດໄດ້ເມື່ອກີ້ນີ້ ຖືວ່າໄດ້ຫຼາຍໂຕເຕີບ. ມື້ນີ້ຊິເຮັດໃຫ້ກິນແນວໃດນະ? ອັນນະ ຊຸບໜໍ່ໄມ້ກັບຈີລໍ. ຊຸບໜໍ່ໄມ້ກັບຈີລໍນະຄັບທຸກຄົນ. ຖ້າເບິ່ງນຳກັນ ຖ້າເບິ່ງວ່າໜ້າຕາມັນຊິເປັນຈັ່ງໃດ ເປັນຕາແຊບຫຼືເປັນຕາຮາກ ມາເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ນີ້ກໍຈະເປັນຊຸບໜໍ່ໄມ້ ຕຳຈີລໍ ຈີລໍ ຕຳຈີລໍບໍ່ນີ້? ປົ່ນຈີລໍຊິໃສ່ອັນນີ້ ນະ. ເລີຍກັນນະ. ເຂົ້າຂົ້ວ. ແຊບແລ້ວບັດນີ້. ບໍ່ແຊບກໍຕ້ອງລອງນະພີ່ນ້ອງນະ. ຂ້ອຍກິນຢູ່ບໍ່? ອີຫຍັງໃສ່ປົນກັນອີກ? ໃຫ້ມັນນົວເດ້. ເມນູສູດລັບ ຈີລໍກັບໜໍ່ໄມ້ສຸບ. ສຸບໜໍ່ໄມ້ໃສ່ຈີລໍ. ສຸບໜໍ່ໄມ້ໃສ່ຈີລໍ ເອົາງ່າຍໆ ຢູ່ນາ. ບັນຍາກາດຍາມແລງພີ່ນ້ອງ ໂອ້ໂຫ ວິວງາມຫຼາຍ. ໄດ້ຍິນສຽງນົກອັນນັ້ນເດ້ພີ່ນ້ອງ ນົກທີ່ມັນຮ້ອງຕຸກຕຸກຕຸກນັ້ນນະ ລືມຊື່ເລີຍ ເພາະວ່າຂ້ອຍກໍບໍ່ໄດ້ໄປຫາຕໍ່ນົກ. ເທື່ອນີ້ນົກຄືຊິນອນເນາະ ຖ້າເຍືອງເບິ່ງ ຕາເວັນກຳລັງຊິຕົກແລ້ວ ດຽວອີກ 30 ນາທີກະຕົກແລ້ວ. ບັນຍາກາດ ນີ້ກໍຈະເປັນຝັ່ງພູໂຮງ ງາມຫຼາຍ. ໃກ້ໆນີ້ເນາະ ຢູ່ບ້ານຂ້ອຍສ່ວນຫຼາຍບໍ່ມີໃຜໄປຫາຕໍ່ນົກໂຕນີ້ດອກ. ຕົກ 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 ຕົກຢູ່ນີ້ແຫຼະ. ສູ່ເຂົາເນາະ.